ລຸ້ນ ລຸ້ນ ລຸ້ນ. ໂອ້ໂຫ ແມ່ງຕອດໃຫຍ່. ໄປພຸ້ນ ໄປພຸ້ນ ໄປພຸ້ນ. ໂຕແມ່ງໂຄດໃຫຍ່ ແມ່ນໂຕລະ 5 ໂລອະ. ປາດ. ໂອ້ ໂອ້ ອີກແລ້ວ ຜ່ານອີກແລ້ວເນາະ. ສະບາຍດີພີ່ນ້ອງປ້ອງປາຍເໝິດທຸກຄົນເນາະ. ມື້ນີ້ກໍຊິພາພີ່ນ້ອງມາກວາງແຮ່ຄືເກົ່າເນາະ. EP ທີ່ແລ້ວນີ້ກໍມາເນາະ, ອັນນີ້ເປັນມາຮອບສອງພີ່ນ້ອງເອີຍ. ຈັ່ງໃດກໍລໍລຸ້ນຕິດຕາມກັນເດີພີ່ນ້ອງເອີຍເນາະ. ຂອງເກົ່າພີ່ນ້ອງເອີຍ, ຂອງເກົ່າ ດຽວຈະໃຫ້ພີ່ນ້ອງເບິ່ງ. ໂອ້ ບັກນ້ອຍເຮັດແລ້ວນີ້. ປາບັກໃຫຍ່ ມານ ມານ ມານ. ສາມໂຕບໍ່? ສອງທີ. ໂອ້ ໂຕລະໂລປາຍເດ້ ປາໃນ ພີ່ນ້ອງເອີຍ. ຮຽມ ປົດໃສ່ມັນຮຽມ. ມານ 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 ມານ. ເອົາ ດຽວນີ້ແຫຼະ ດຽວນີ້ ດຽວນີ້ຄາກໍບໍ່ນັ້ນນ້ອຍ. ໂອ້ ຄືບໍ່ແຕກເລີຍ. ລຸ້ນ ລຸ້ນ ລຸ້ນ. ປາໃນ ໂລ 2 ໂລແມ່. ຕຳແຮງວະ. ຢູ່ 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 ຢູ່. ໂອ້ ແມ່ນແລ້ວ ພີ່ນ້ອງ. ໂອ້ ແມ່ງຕອດໃຫຍ່. ໄປພຸ້ນ ໄປພຸ້ນ ໄປພຸ້ນ. ໂຕແມ່ງໂຄດໃຫຍ່ ແມ່ນໂຕລະ 5 ໂລອະ. ປາດ. ເລີຍພີ່ນ້ອງເອີຍ. ໂອ້ ປາດ ຈັບໂຊເລີຍນ້ອຍ. ປາດ ພີ່ນ້ອງ ໂຕໃຫຍ່ ແມ່ງເຕັມເປົາເລີຍ. ໂອ້ ສຸດຍອດ ສຸດຍອດ ມານ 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 ມານ. ໂອ້ໂທ້ ເສຍນ້ອຍເຮັດແລ້ວ ສອງໂຕແລ້ວພີ່ນ້ອງເອີຍ. ເປັນກຸມມານແລ້ວນີ້. ສຸດຍອດເລີຍພີ່ນ້ອງ ມານ ມານ ມານ. ພີ່ນ້ອງ ພີ່ນ້ອງເບິ່ງ ປາໂຕບັກໃຫຍ່ ສອງໂຕ ເມື່ອກີ້ໂຕໃຫຍ່ ປະມານໂຕ 4-5 ໂລ ພີ່ນ້ອງ. ສຸດຍອດ ສຸດຍອດ ສຸດຍອດ. ແມ່ນມາຮອດນີ້ແຫຼະ ຄ່ຳ ກັບຮອດນີ້ຄ່ຳ ກັບນີ້ມາເອົາເວັນພີ່ນ້ອງ ເດີວຽກເດີວຽກ. ເອົາເບິ່ງ ເບິ່ງ ຊິມານບໍ່ບາດນີ້ ສາດເຂົ້າໄປ. ໂອ້ ບໍ່ແຕກ. ໂອ້ ແລ້ວເດ້ ບໍ່ແຕກ ບໍ່ມານແລ້ວເນາະ. ເອົາ ມັນບ່ອນແຖວນີ້ຫຼາຍຢູ່ປາ ປາມັນຢູ່ແຖວນີ້ແຫຼະ ແຕ່ວ່າແຖວນີ້ມັນເປັນວັງໃຫຍ່ເດ້. ຢູ່ວັງ ຕ່ຳເດ້ ຕ້ອງມີທັງນ້ຳຂຸ່ນຕີນຂຶ້ນມາ. ຄັນນ້ຳຂຸ່ນລະແມ່ນແລ້ວນະ. ໂອ້ ໂອ້ ອີກແລ້ວ ຜ່ານອີກແລ້ວເນາະ. ເອີຍ ມານຂະໜາດເລີຍ. ໂອ້ ດີໃຈ ດີໃຈ ສຸດຍອດ ສຸດຍອດ. ເຈົ້າເປົາມາ ຈັບ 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 ຈັບເລີຍ ຈັບຊ່ວຍ. ໂອ້ໂຫ ສຸດຍອດ ສຸດຍອດ ພີ່ນ້ອງເອີຍ ສອງສາມໂຕແລ້ວ. ຂີ່ມັນນັ້ນນະ ໂອ້ ດິ ແກະ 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 ແກະ. ໂອ້ ບາດ ບາດຍັງຫົວມືເລືອດອອກ. ໂອ້ ເຕັມເປົາເລີຍພີ່ນ້ອງເອີຍ ປາສອງສາມໂຕ ເປັນໂຕບັກໃຫຍ່ນະ ເຕັມເປົາແລ້ວ. ເອົາ ໂອ້ ມານສຸດຍອດມາມື້ນີ້ນະ. ມາພີ່ນ້ອງ ໂຕລະ 4-5 ໂລ. ສຸດຍອດເລີຍ. ປ່ອຍວະ ຄາວະ ກັບວະ. ພໍແລ້ວ ພໍແລ້ວ ສ່ຳນີ້ບໍ່ເອົາຫຼາຍເນາະ. ປາເປັນເປົາແລ້ວບໍ່ເອົາຫຼາຍຕິ. ທີ່ແຖວນີ້ມັນບໍ່ຄ່ອຍມີ ມີແຕ່ແຖວນີ້ ໄດ້ເລີຍນີ້. ນ້ຳຂຸ່ນຢູ່. ໄດ້ປະ? ກັບປະ? ປາໄດ້ເກືອບເຕັມເປົາເນາະ ບໍ່ເອົາຫຼາຍເລີຍພີ່ນ້ອງເອີຍ ເອົາສ່ຳນີ້ກໍພໍ. ກັບ ກັບ. ເອົາ ຈຶ່ງມາເບິ່ງອີກບາດໜຶ່ງຕອນກັບຫ້ອງພີ່ນ້ອງ ໃຫ້ພີ່ນ້ອງເບິ່ງເນາະ ຕອນກັບຢູ່ຫ້ອງ ຖອກເບິ່ງ ໃສ່ຊາມເບິ່ງວ່າຊິໂຕໃຫຍ່ສ່ຳໃດນີ້. ໂອ້ຍ ວ່າພາລະກິດເຮົາມື້ນີ້ສຳເລັດເສັດສິ້ນພີ່ນ້ອງເອີຍ. ໂອ້ຍ ໝານຄັກໝານແນ່ນີ້ ມາ ສຸດຍອດເລີຍ. ກັບແລ້ວເດ້ ປາກັບແລ້ວພີ່ນ້ອງເອີຍ. ທີມງານສາມຄົນພີ່ນ້ອງ ໄດ້ປາແລ້ວກໍກັບ ເຮັດກ້ອຍປາ ເຮັດກ້ອຍນະພີ່ນ້ອງເນາະ ກ້ອຍປາໃນ ຫົວມັນກໍແກງ ໂອ້ຍ ສຸດຍອດ. ແກງໃສ່ຜັກກາດ ຜັກກາດແລ້ວເກີດຕາມທຳມະຊາດ ຕາມແຄມທາງພີ່ນ້ອງ ນີ້ ແຕ່ຊຸມງາມໆຢູ່ນະ. ຮະ? ເຊຟນີ້ແຫຼະ ເຊຟນີ້ ເຮັດໃຫ້ກິນດອກ ເຊຟນີ້ ເຊຟກະທະເຫຼັກ ພີ່ນ້ອງ ໃຫ້ພີ່ນ້ອງເບິ່ງບັນຍາກາດ ລະຫວ່າງທາງກັບ ອອກຈາກບ່ອນຂວ້າງແຫໄປຫາຫ້ອງກໍປະມານ 2 ກິໂລເນາະ. ນີ້ກໍມາຮອດຫ້ອງແລ້ວເນາະ ຊິໃຫ້ພີ່ນ້ອງເບິ່ງວ່າມັນຊິໄດ້ຫຼາຍໂຕໃຫຍ່ສ່ຳໃດເນາະ ໄດ້ໂຕໃຫຍ່ສ່ຳໃດ. ສະຫຼຸບຜົນງານ ສະຫຼຸບຜົນງານ ສະຫຼຸບຜົນງານມື້ນີ້ ໄປບໍ່ຮອດຊົ່ວໂມງພີ່ນ້ອງເອີຍ. ແກງມະເຂືອ ແກງມະເຂືອທອງ ແກງມະເຂືອມ່ວງ. ອໍ ເບິ່ງພີ່ນ້ອງ ແກງສາມຊາ ເຂືອມ່ວງ. ໂອ້ 4-5 ໂລ ພີ່ນ້ອງ ໂອ້ ລະດັບ 4-5 ໂລພີ່ນ້ອງເອີຍ. ບໍ່ຕາຍເດີສູ ໂຕບັກໃຫຍ່ນະ. ໂອ້ ມີອ່າງຢູ່ເນາະ ເອົາລ້ຽງໄປເບິ່ງ ມານີ້ພີ່ນ້ອງເອີຍ. ຜົນງານເຮົາມື້ນີ້ສຸດຍອດເລີຍ. ໂອ້ ຕົວເມຍອຸ້ມເດີ ລອງເບິ່ງພີ່ນ້ອງ ລອງຊັ່ງເບິ່ງມັນຈະໄດ້ຈັກໂລໂຕນີ້ ຊັ່ງເບິ່ງ. ໂອ້ 4 ໂລ ເກືອບເຂົ້າ 5 ໂລ 5 ໂລ 4 ໂລ ເກືອບ 4 ໂລ 8 5 ໂລນີ້ແຫຼະ 4 ໂລ 8 ພີ່ນ້ອງ. ໂອ້ ໃຫຍ່ຄັກເນາະ ເກືອບ 5 ໂລ 2 ຂີດ 5 ໂລ. ອໍ ລວມທັງໝົດ 10 ໂລ 10 ໂລ ໄດ້ 10 ໂລ 10 ໂລເຄິ່ງ 10 ໂລເຄິ່ງພີ່ນ້ອງ. ສຳລັບຄລິບນີ້ກໍຝາກໄວ້ພໍສ່ຳນີ້ພີ່ນ້ອງເອີຍ ຄລິບໜ້າຈະໄປພໍ້ກັນໃໝ່. ຖ້າສົ່ງໃຫ້ແມ່ຈັນເນຍ.